ກະຊວງການເງິນ ຈັດກອງປະຊຸມປຶກສາຫາລືປະກອບຄຳເຫັນໃສ່ຮ່າງວິໄສທັດຮອດປີ 2040 ແລະ ຍຸດທະສາດການເງິນແຫ່ງລັດຮອດປີ 2035. ໃນວັນທີ 24 ທັນວາ 2025 ໄດ້ມີກອງປະຊຸມປຶກສາຫາລືປະກອບຄຳເຫັນໃສ່ຮ່າງວິໄສທັດຮອດປີ 2040 ແລະ ຍຸດທະສາດການເງິນແຫ່ງລັດຮອດປີ 2035 ໂດຍການເປັນປະທານຂອງທ່ານນາງ ພອນວັນ ອຸທະວົງ ຮອງລັດຖະມົນຕີກະຊວງການເງິນ, ຕາງໜ້າຈາກກົມ, ອົງການ, ກະຊວງທີ່ກ່ຽວຂ້ອງເຂົ້າຮ່ວມ. ໂອກາດນີ້ ທ່ານນາງ ພອນວັນ ອຸທະວົງ ໄດ້ມີຄຳເຫັນວ່າ ໄລຍະຜ່ານມາ ຄະນະຮັບຜິດຊອບກໍໄດ້ມີການຈັດກອງປະຊຸມເພື່ອລະດົມຄຳຄິດເຫັນຈາກຫຼາຍພາກສ່ວນ ທັງຢູ່ຂັ້ນສູນກາງ ແລະ ຂັ້ນທ້ອງຖິ່ນ ຫຼາຍຄັ້ງຈົນໄດ້ເປັນຮ່າງທີ່ສົມບູນພໍສົມຄວນ. ແຕ່ພາຍຫຼັງໄດ້ມີການປັບປຸງກົງຈັກການຈັດຕັ້ງຂອງກະຊວງການເງິນ, ໄດ້ມີບາງວຽກງານແມ່ນມີການປ່ຽນແປງ. ຄະນະຮັບຜິດຊອບຈຶ່ງໄດ້ມີການປັບປຸງຮ່າງເອກະສານດັ່ງກ່າວ ແລະ ມີຄວາມຈຳເປັນຕ້ອງໄດ້ມີການດຳເນີນການລະດົມຄວາມຄິດເຫັນຕື່ມ ທັງຢູ່ຂັ້ນສູນກາງ ແລະ ທ້ອງຖິ່ນຈຳນວນໜຶ່ງ ເພື່ອໃຫ້ແທດເໝາະກັບສະພາບການປ່ຽນແປງໃໝ່, ເຊິ່ງປັດຈຸບັນແມ່ນພວມຢູ່ໃນໄລຍະທ້າຍສະໄໝຂອງການຈັດຕັ້ງຜັນຂະຫຍາຍວິໄສທັດຮອດປີ 2030 ແລະ ຍຸດທະສາດພັດທະນາການເງິນແຫ່ງລັດຮອດປີ 2025 ເຊິ່ງພວກເຮົາໄດ້ເລີ່ມແຕ່ຫົວທີໃນການທົບທວນ ແລະ ປະເມີນຄືນທັງໝົດຂອງການຈັດຕັ້ງປະຕິບັດໃນ 10 ຍຸດທະສາດ ທີ່ຈັດຕັ້ງຜັນຂະຫຍາຍຜ່ານແຜນປະຕິຮູບການເງິນແຫ່ງລັດ ໄລຍະທີ 2 ທີ່ລວມມີສອງບາດກ້າວຄື ບາດກ້າວທີ 1 ປີ 2018 ຫາ 2020 ແລະ ບາດກ້າວທີ 2 ປີ 2021 ຫາ 2025 ເພື່ອໃຫ້ສາມາດເຫັນໄດ້ຄວາມຄືບໜ້າການພັດທະນາທີ່ພົ້ນເດັ່ນໃນແຕ່ລະດ້ານ ແລະ ສາມາດສະຫຼຸບຕີລາຄາສາເຫດທີ່ພາໃຫ້ມີຜົນສຳເລັດ ແລະ ບັນດາຂໍ້ຄົງຄ້າງ ເພື່ອເຮັດໃຫ້ການຄົ້ນຄວ້າສ້າງວິໄສທັດ ແລະ ຍຸດທະສາດພັດທະນາການເງິນແຫ່ງລັດໃນໄລຍະຕໍ່ໜ້າຖືກຕ້ອງສອດຄ່ອງຕາມສະພາບການຂະຫຍາຍຕົວຂອງເສດຖະກິດສັງຄົມໃນໄລຍະໃໝ່, ໂດຍກຳນົດໃຫ້ໄດ້ທິດທາງລວມ ແລະ ຄາດໝາຍສູ້ຊົນ ກໍຄືການກຳນົດແຜນວຽກຈຸດສຸມໃນແຕ່ລະດ້ານໃຫ້ມີຄວາມແທດເໝາະ, ກໍຄືເຮັດໃຫ້ການຈັດຕັ້ງປະຕິບັດມີຄວາມຄ່ອງຕົວຢ່າງມີປະສິດທິພາບ ແລະ ປະສິດທິຜົນ. ເຊິ່ງວິໄສທັດ ແລະ ຍຸດທະສາດພັດທະນາການເງິນແຫ່ງລັດໃນຕໍ່ໜ້າ ແມ່ນໄດ້ຄົ້ນຄວ້າອອກມາເປັນ 12 ຍຸດທະສາດ, ໂດຍການສືບຕໍ່ບັນດາ 10 ຍຸດທະສາດ ແລະ ເພີ່ມຕື່ມສອງຍຸດທະສາດ ຕິດພັນກັບການແບ່ງຂັ້ນຄຸ້ມຄອງດ້ານງົບປະມານແຫ່ງລັດລະຫວ່າງສູນກາງ ແລະ ທ້ອງຖິ່ນ ແລະ ການຄຸ້ມຄອງການເງິນແຫ່ງລັດສີຂຽວ, ໂດຍລ້ວນແຕ່ເປັນວຽກງານໃໝ່ທີ່ຈຳເປັນໃນການພັດທະນາການເງິນແຫ່ງລັດ. ໃນກອງປະຊຸມໄດ້ພ້ອມກັນຄົ້ນຄວ້າປຶກສາຫາລື ແລະ ແລກປ່ຽນຄຳເຫັນຢ່າງກົງໄປກົງມາ, ດ້ວຍຄວາມຮັບຜິດຊອບສູງ ແລະ ມີວິທະຍາສາດບົນພື້ນຖານວຽກງານທີ່ຕິດພັນກັບບັນດາກົມ ແລະ ແຕ່ລະຂະແໜງການ. ເນື້ອໃນທີ່ໄດ້ຜັນຂະຫຍາຍວຽກງານຄຸ້ມຄອງລາຍຮັບ, ຄຸ້ມຄອງລາຍຈ່າຍ, ການຄຸ້ມຄອງລັດວິສາຫະກິດ, ວຽກງານຄຸ້ມຄອງໜີ້ສິນສາທາລະນະ, ວຽກງານພັດທະນາການເງິນເປັນທັນສະໄໝ ແລະ ວຽກງານອື່ນໆ, ພ້ອມທັງສຸມໃສ່ຄົ້ນຄວ້າຮ່ວມກັນກ່ຽວກັບການກຳນົດທິດທາງລວມ, ຄາດໝາຍມະຫາພາກ ແລະ ວຽກງານຈຸດສຸມໃນແຕ່ລະດ້ານ ໃຫ້ມີຄວາມຊັດເຈນ, ພາວະວິໄສ ແລະ ສອດຄ່ອງກັບທິດທາງການພັດທະນາແບບຍືນຍົງ.